ສະບາຍດີທຸກຄົນເນາະ, ມື້ນີ້ກະມາພົບກັບ MDOM Education Center ເນາະ, ກໍຄືໃນມື້ນີ້ຊິມາແຊປະສົບການ ຫຼືວ່າໃນການຍິງແອັດໂຄສະນາ Facebook ຫຼືວ່າ Facebook Ad. ກ່ອນເຮົາຊິໄປອັນນັ້ນ ຍິງແອັດໂຄສະນາ ເຮົາຕ້ອງໄດ້ສຶກສາກ່ອນ ມີຂັ້ນຕອນໃດແດ່ ຂໍ້ຫ້າມວ່າແນວໃດເນາະ, ມີຂໍ້ຫ້າມ ມີຂັ້ນຕອນການກະກຽມອຸປະກອນໃນການຍິງແອັດໂຄສະນາ ມີຫຍັງແດ່ ແລ້ວຊິພາໄປເບິ່ງເນາະທຸກຄົນເນາະ. ໂອເຄ ຖືວ່າມື້ນີ້ສຳລັບສູນ MDOM ກໍຄືຈັນນະສອນເອງ ຊິພາໄປເບິ່ງເນາະ ວ່າເຮົາໄດ້ກຽມຫຍັງແດ່ ແລ້ວມີຂໍ້ຫ້າມແນວໃດທີ່ເຮົາຈະຍິງແອັດໂຄສະນາ. ໂອເຄທຸກຄົນ ມື້ນີ້ຊິມາແນະນຳຄ່າວໆ ກໍຄືແນະນຳວິດີໂອຄ່າວໆ ທີ່ອາດຈະເຮັດວິດີໂອຕໍ່ໄປເນາະ, ການວິເຄາະໃນການຍິງແອັດໂຄສະນາ Facebook ບໍ່ວ່າຈະເປັນກ່ອນເຮົາຊິເລີ່ມຍິງແອັດໂຄສະນານະ ເຮົາຕ້ອງມີຫຍັງແດ່ ເຮົາໄດ້ກຽມຫຍັງແດ່ ເຮົາຕ້ອງມີອຸປະກອນຫຍັງແດ່ ແລ້ວຂໍ້ຫ້າມໃນການຍິງແອັດໂຄສະນາເພື່ອຂາຍສິນຄ້າ ມີຂໍ້ຫ້າມແນວໃດເນາະ, ມາເບິ່ງນຳກັນເນາະ. ຊິແນະນຳໃນຄລິບນີ້ ແລ້ວຄລິບຕໍ່ໄປຊິລົງເລິກອີກແຕ່ລະຄລິບ ແຕ່ລະຄລິບເນາະ. ໂອເຄເນາະ ເລີ່ມຕົ້ນເລີຍເນາະ ເພື່ອບໍ່ໃຫ້ເສຍເວລາ. ມາເບິ່ງ ຄືວິທີການສ້າງເພຈ. ກ່ອນອື່ນໝົດນີ້ ກ່ອນເຮົາຈະຍິງແອັດໂຄສະນານະ ເຮົາຕ້ອງມີເພຈ ຕ້ອງມີຮ້ານຄ້າເປັນຂອງຕົວເອງໄດ້ແມ່ນບໍ່? ຄັນວ່າບໍ່ມີເພຈ ບໍ່ມີຮ້ານຄ້າ ບໍ່ມີບັນຊີຂອງຕົວເອງນະ ເຮົາກໍບໍ່ສາມາດທີ່ຈະມາຍິງແອັດໄດ້ ບໍ່ສາມາດຈະມາໂຄສະນາໂປຣໂມດສິນຄ້າເຮົາໄດ້ເນາະ. ຄຳວ່າ Facebook ຫຼາຍຄົນຈະຮູ້ວ່າ Facebook ແມ່ນຫຍັງ, ຕັ້ງຄຳຖາມຂຶ້ນ ຫຼາຍຄົນຈະຮູ້ວ່າ ໂອ້ Facebook ແມ່ນສາທາລະນະ ຫຼືວ່າແມ່ນແພລດຟອມໜຶ່ງທີ່ເຮົາຈະໃຊ້ງານຢູ່ໃນ social media network ເນາະ ແມ່ນບໍ່? ຫຼາຍຄົນອາດຈະຕອບໄປຈັ່ງຊັ້ນ, ແຕ່ຄວາມເປັນຈິງ Facebook ເປັນເວັບໄຊໜຶ່ງທີ່ບໍລິການເຄືອຂ່າຍສັງຄົມອອນລາຍເນາະ ຜ່ານຊ່ອງທາງອິນເຕີເນັດ ຫຼືເອີ້ນວ່າ social media network ເນາະ. ຜູ້ກໍ່ຕັ້ງ Facebook ຊື່ວ່າ Mark Zuckerberg ເນາະ ຫຼືວ່າອ້າຍມາກນັ້ນເອງ ຜູ້ທີ່ສ້າງຂຶ້ນມາເນາະ, ເຮັດໃຫ້ກຸ່ມນັກທຸລະກິດ ຫຼືຜູ້ໃຊ້ທົ່ວໄປສາມາດເຂົ້າມາຫຼິ້ນໄດ້ທົ່ວໂລກເນາະ, ເພື່ອໃຫ້ເປັນພື້ນທີ່ສ່ວນໂຕ ເປັນການຕິດຕໍ່ຫາໝູ່ເພື່ອນ ບໍ່ວ່າຈະເປັນຂໍ້ຄວາມ ສຽງ ພາບ ວິດີໂອ ເປັນຕົ້ນເນາະ. ຄື Facebook ກາຍເປັນສິ່ງທີ່ນິຍົມເນາະ, ຫຼາຍບັນຊີ ຫຼາຍ account ທີ່ນຳໃຊ້ Facebook ຫຼາຍລ້ານຄົນເນາະ ທີ່ເຂົ້າມາທົ່ວໂລກ. ຖືວ່າໃນການສ້າງ Facebook ນີ້ ກ່ອນອື່ນນະ ເຮົາສ້າງເພຈ, ຄຳວ່າເພຈເນາະ, ຄຳວ່າສ້າງເພຈນີ້ ເຮົາຕ້ອງມີ Facebook ສ່ວນໂຕກ່ອນ ກໍຄືບັນຊີ Facebook ກ່ອນນະ ຈຶ່ງສາມາດສ້າງເພຈໄດ້ເນາະ. ໃນການລັອກອິນເຂົ້າໄປລອງສ້າງ, ຜູ້ໃດທີ່ຍັງບໍ່ທັນໄດ້ສ້າງ ຕໍ່ໄປຈະຊິສອນວິທີການສ້າງເພຈເນາະ. ກ່ອນສ້າງເພຈຄວນກຽມຫຍັງແດ່? ໂອເຄ ຫຼາຍຄົນອາດຈະຮູ້ເນາະວ່າ ສິ່ງທີ່ເຮົາຈະສ້າງເພຈນະ ເຮົາຕ້ອງກຽມຫຍັງແດ່? ຄືໜຶ່ງ ເຮົາຕ້ອງຕັ້ງ ຊອກຫາຊື່ກ່ອນ, ຊື່ວ່າເຮົາຈະສ້າງເພຈເປັນຕົວເອງ ເປັນກ່ຽວກັບຫຍັງ ຂາຍຫຍັງ ຕັ້ງເປັນໜ້າຮ້ານ. ເວົ້າງ່າຍຄືເຮົາຕັ້ງໜ້າຮ້ານແລ້ວ ເຮົາຕ້ອງໄດ້ຄຳນຶງເຖິງວ່າຮ້ານຂອງເຮົານີ້ຊື່ວ່າຈັ່ງໃດ ແລະ ເຮົາຊິຕັ້ງຊື່ວ່າຈັ່ງໃດໃຫ້ເໝາະສົມ ໃຫ້ໜ້າດຶງດູດ ໜ້າສົນໃຈແກ່ລູກຄ້າແມ່ນບໍ່? ສອງ ເຮົາຕ້ອງຫາຊ່ອງທາງໃນການຕິດຕໍ່ກ່ອນແມ່ນບໍ່? ເບີໂທ ອີເມວ ເວັບໄຊ ຖ້າມີເຮົາຕ້ອງໄດ້ໃສ່. ຮູບໜ້າປົກ, ບາດນີ້ອັນທີສາມ ຮູບໜ້າປົກ, ໜ້າປົກ ຫຼັງປົກ ຫຍັງຕ່າງໆ ຄືເອີ້ນວ່າ profile image ກັບ cover image ແມ່ນບໍ່? ເຮົາຕ້ອງກຽມໄວ້ ເພື່ອໃສ່ຫຍັງ? ເພື່ອຕົບແຕ່ງໃຫ້ Facebook ຂອງເຮົາປັບໃຫ້ໜ້າເຊື່ອຖື ໂປຣໄຟໃຫ້ໜ້າເຊື່ອຖືຂຶ້ນແມ່ນບໍ່? ແລ້ວອັນທີສີ່ກໍຄືສະຖານທີ່ຕັ້ງ ບ້ານ ເມືອງ ແຂວງ ແລະ ປະເທດ ເອີ້ນວ່າເພີ່ມຄວາມໜ້າເຊື່ອຖືໃຫ້ແກ່ລູກຄ້າຂອງເຮົາ. ຖ້າເຮົາບໍ່ເພີ່ມຕົວນີ້ນະ ລູກຄ້າບໍ່ຮູ້ວ່າເວລາເຂົາຕິດຕໍ່ຢາກຊື້ເຄື່ອງ ຫຼືວ່າຕິດຕໍ່ຫາເຮົານີ້ ຮ້ານຕັ້ງຢູ່ໃສ ຢູ່ບ້ານໃດ ເມືອງໃດ ສົນໃຈຈະເຂົ້າໄປເບິ່ງເຄື່ອງບໍ່ ຫຼືວ່າສົ່ງທາງອອນລາຍ ຊີ້ເປັນຕົ້ນ. ແລ້ວອັນທີຫ້າສຸດທ້າຍຄືເວລາຄອນເທັນ ຂໍ້ຄວາມ ພາບ ສຽງ ແລະ ວິດີໂອ ເປັນຕົ້ນ ທີ່ເຮົາຈະສ້າງຄອນເທັນໄວ້ໂປຣໂມດຂາຍ ເພື່ອອັບລົງຢູ່ໃນເພຈຂອງເຮົາ ຫຼື Facebook ຂອງເຮົາເນາະ. ວິທີການສ້າງ Facebook ເຮົາກໍຕ້ອງໄດ້ເຂົ້າໄປໂປຣໄຟແມ່ນບໍ່ ເພຈຂອງເຮົາ ແລ້ວກະເຮົາກໍສາມາດເຂົ້າໄປເພຈ ແລ້ວກໍໄປສ້າງ Creative New Page ເນາະ ແລ້ວເຮົາກໍສາມາດສ້າງໄດ້. ຕໍ່ໄປຊິລົງເລິກໃຫ້ອີກຕື່ມນະ. ການເພີ່ມຄຸນນະພາບຂອງເພຈໃຫ້ໜ້າເຊື່ອຖື ຕົວນີ້ອາດຈະລົງເລິກອີກຕື່ມ. ເປັນຫຍັງຈຶ່ງຍິງແອັດ ບາດນີ້ ໂຄສະນາເນາະ. ການຍິງແອັດໂຄສະນາກໍຄືເພື່ອເຮົາຍິງເປົ້າໝາຍໄປຫາຄົນ ເອີ້ນວ່າຄົນທີ່ເຮົາຕ້ອງການຢາກຂາຍເຄື່ອງແມ່ນບໍ່? ຫາລູກຄ້າທີ່ຕ້ອງການຢາກຊື້ເຄື່ອງຂອງເຮົາ. ເຮົາ ສະນັ້ນເຮົາຕ້ອງໄດ້ຍິງໄປຫາພວກເຂົາເຫຼົ່ານັ້ນໃຫ້ມັນຖືກ. ບໍ່ວ່າຈະເປັນການຍິງຢູ່ໃນ Facebook, Instagram ຫຼືວ່າ TikTok, YouTube, Google ເປັນຕົ້ນເນາະ. ອັນນີ້ເປັນຊ່ອງທາງໃນການຍິງເພື່ອຫຍັງ? ເພື່ອຕໍ່ຍອດການຂາຍຂອງເຮົາເອງ. ແລະ ຮູບແບບການຍິງແອັດເດ້ ສຳລັບ MDOM ນະ ຄືຈັນທະສອນກະເຄີຍສອນນີ້ນະ ຄືເຮົາກະຊິສອນແນະນຳວິທີການຍິງແອັດແບບ Pay per click ຫຼື PPC. ຄືການຍິງແອັດຕົວນີ້ນີ້ ຮູບແບບການຍິງແອັດມີຢູ່ສາມຮູບແບບເນາະ. ແບບທີໜຶ່ງ ການຍິງແອັດແບບ Pay per click ເນາະ, ອັນທີສອງ ການຍິງແອັດແບບ Display Ads, ອັນທີສາມ ການຍິງແອັດແບບ Social Ads. ສ່ວນຫຼາຍບ້ານເຮົານີ້ຈະໃສ່ຕົວນີ້ Social Ads ນີ້ເນາະ ທີ່ນິຍົມກັນຫຼາຍທີ່ສຸດເລີຍ. ຕໍ່ໄປກໍຊິລົງເລິກອີກຕື່ມເນາະ. ອັນນີ້ແມ່ນຄຳອະທິບາຍ. ເຟສບຸກແອັດ ໃນການຍິງແອັດໜ້າບ້ານ ມີຫຼັງບ້ານເນາະ. ຄືໜ້າບ້ານມັນຍິງແບບໃດ? ຄືບູດໂພສ. ຫຼັງບ້ານເດ້ ການຍິງແບບເອີ້ນຜູ້ທີ່ຢູ່ເບື້ອງຫຼັງ, ການກະກຽມຂໍ້ມູນຢູ່ເບື້ອງຫຼັງ, ຜູ້ທີ່ບໍ່ເໝາະ ເອີ້ນວ່າການຍິງແອັດນີ້ມັນເໝາະສົມກັບໃຜ? ເໝາະສົມກັບຄົນທີ່ບໍ່ກ້າອອກກ້ອງ, ບໍ່ກ້າສະແດງໜ້າ, ບໍ່ກ້າໂຊຢູ່ໃນແພລດຟອມຕ່າງໆທາງອອນລາຍ, ເປັນຜູ້ທີ່ຢູ່ເບື້ອງຫຼັງ, ເປັນຜູ້ທີ່ຊ່ຽວຊານທາງດ້ານການຕັ້ງຄ່າ ຣີເຊັດຫຍັງຕ່າງໆເນາະ, ກໍຈຶ່ງວ່າເຮົາຈຶ່ງມາຍິງແອັດເນາະ. ບູດໂພສ ຫຼາຍຄົນກໍຈະຮູ້, ຕໍ່ໄປຊິລົງເລິກທາງດ້ານວິດີໂອໂຕນີ້ເນາະ. ເພື່ອຫຍັງ? ເພື່ອໃຫ້ເຂົ້າເຖິງກຸ່ມໝາຍລູກຄ້າໄດ້ດີເນາະ. ການຕັ້ງບັນຊີໂຄສະນາຄືກັນ, ຄືກ່ອນເຮົາຊິຍິງແອັດໂຄສະນານະ ເຮົາຕ້ອງມີບັນຊີໂຄສະນາ, ຕ້ອງຜູກບັນຊີໂຄສະນາກ່ອນ, ໂດຍເຮົາຕ້ອງມີ BCL1 ກ່ອນ. ເຮົາມີ BCL1 ການຄ້າກໍດີ ຫຼືວ່າທະນາຄານໃດກໍໄດ້, ແຕ່ວ່າເຮົາຕ້ອງໄດ້ຕັ້ງເປັນມາສເຕີກາດອີກ, ເອົາໄປຕັ້ງໄປສະໝັກ. ແຕ່ວ່າສ່ວນຫຼາຍເຂົານິຍົມໃຊ້ແມ່ນທະນາຄານການຄ້າເນາະ ທີ່ນິຍົມໃຊ້ຫຼາຍກວ່າໝູ່. ເຮົາກໍໄປສະໝັກກ່ອນ, ເຮົາຊິເສຍຄ່າທຳນຽມຢູ່ 80,000 ກີບເນາະ. ຜູ້ໃດທີ່ສົນໃຈກໍລອງສະໝັກເບິ່ງແດ່, ຄ່າທຳນຽມ 80,000 ກີບ. ຕໍ່ໄປບູດໂພສນະ. ບາດນີ້ເຕັກນິກການຍິງແອັດໃຫ້ປັງນີ້ ເຮົາຕ້ອງເຮັດຈັ່ງໃດ? ອັນນີ້ຊິລົງເລິກອີກໃນວິດີໂອຕໍ່ໄປເນາະ. ເຕັກນິກການຍິງແອັດໃຫ້ປັງນີ້ ເລືອກທາເກັດອອດຽນໃຫ້ຖືກຕ້ອງ ເພື່ອໃຫ້ຖືກກຸ່ມເປົ້າໝາຍ. ສອງ ເລືອກຊ່ອງທາງການຍິງແອັດໃຫ້ເໝາະສົມກັບກຸ່ມເປົ້າໝາຍ ທີ່ເຊັ່ນຕົວຢ່າງ ຢູທູບບໍ ຕິກຕັອກບໍ ເຟສບຸກບໍ ເປັນຕົ້ນເນາະ. ສາມ ວັດຖຸປະສົງການຍິງແອັດ ແບຣນອະແວຣນສ໌ ແລະ ໂປຣດັກອະແວຣນສ໌ ກໍຄືແບຣນສິນຄ້າຂອງເຮົາ ແລະກະຜະລິດຕະພັນຂອງເຮົາ ເຮັດຈັ່ງໃດເພື່ອໃຫ້ໜ້າດຶງດູດແກ່ຜູ້ທີ່ສົນໃຈສິນຄ້າຂອງເຮົາ. ແລ້ວອັນທີສີ່ກໍຄືມີສະໂລແກນໜ້າຈົດຈຳ, ສະໂລແກນຂອງເພຈ ຫຼື ສະໂລແກນຂອງສິນຄ້າ ຫຼື ສະໂລແກນຂອງເຈົ້າຂອງແບຣນຈັ່ງຊີ້ນະ ເຮົາຕ້ອງໄດ້ໃສ່. ແລະ ອັນທີຫ້າຄືມີ call to action ກໍຄືແອັດມິນ, ບ້ານເຮົາເອີ້ນວ່າແອັດມິນນັ້ນເອງ, ຕ້ອງມີແອັດມິນຕອບທັນທີເນາະ. ບໍ່ວ່າຈະເປັນໂທຫາລູກຄ້າ, ບໍ່ວ່າຈະເປັນຕອບຂໍ້ຄວາມລູກຄ້າ ຫຼື ບໍ່ວ່າຈະເປັນເຮັດຈັ່ງໃດກໍໄດ້ເພື່ອໃຫ້ຄອມເມັນລູກຄ້າ, ໃຫ້ລູກຄ້າເຂົ້າມາຊື້ເຄື່ອງເຮົາໂດຍໄວນະ. ເພື່ອຫຍັງ? ກໍເພື່ອໃຫ້ເຮົາໄດ້ຂາຍເຄື່ອງ. ແລະ ອັນທີຫົກກໍຄືການເກັບ ແລະ ວິເຄາະກຸ່ມຂໍ້ມູນຂອງລູກຄ້າ, ໂດຍສະເພາະແມ່ນວ່າລູກຄ້າຂອງເຮົານີ້ຊື້ເຄື່ອງເຮົາບໍ່ ຫຼື ບໍ່ຊື້, ແລະ ຕໍ່ໄປເຮົາຊິຍິງກຸ່ມເປົ້າໝາຍທີ່ຊື້ ຫຼື ບໍ່ຊື້, ເຫັນບໍ່? ເຮົາກໍຕ້ອງຕັ້ງເປົ້າໝາຍໃຫ້ມັນຖືກຕ້ອງເນາະ, ບໍ່ວ່າຈະເປັນອາຍຸ, ເພດ, ໄວ ແລ້ວກໍງົບປະມານຂອງເຮົາ. ແລະ ສິ່ງທີ່ຂໍ້ຫ້າມເນາະ ກໍເອີ້ນວ່າຂໍ້ຫ້າມໃນການຍິງແອັດໂຄສະນາເຟສບຸກນີ້ ຕໍ່ໄປຊິລົງເລິກອີກຕື່ມ ແລະ ຊິແນະນຳແບບຄ່າວໆກໍໄດ້ເນາະ. ໜຶ່ງ ຮູບພາບຕ້ອງເໝາະສົມກັບສິນຄ້າ, ຄັນວ່າຮູບພາບບໍ່ເໝາະສົມສິນຄ້າ ເຮັດໃຫ້ອ້າຍມາກ ຊັກເກີເບີກ ຈະເອີ້ນວ່າແອນຕີ້ເຮົາ ຫຼືວ່າອາດຈະຖືກບລັອກຊົ່ວຄາວ ຫຼືອາດຖືກລະງັບ ບໍ່ໃຫ້ເຮົາໃຊ້ງານໃນການຍິງໂຄສະນາ ຫຼືອາດຈະຖືກປິດບັນຊີການຍິງໂຄສະນາອີກເນາະ. ອັນທີສອງ ບໍ່ຄວນໃສ່ຮູບພາບຄຳວ່າ before ແລະ after ເດັດຂາດເດີ ໂຕນີ້ຫ້າມໃສ່. ຄັນຜູ້ໃດໃສ່ແລ້ວອ້າຍມາກ ລາວຈະລະງັບໃຫ້ທັນທີເລີຍ, ເຟສຂອງເຈົ້າຈະມີບັນຫາ ເກີດຕິດແດງ. ອັນທີສາມ ຕ້ອງບໍ່ແມ່ນສິນຄ້າທີ່ຜິດກົດໝາຍ ເຫັນບໍ່? ສິນຄ້າລະເມີດລິຂະສິດເປັນຕົ້ນເນາະ, ບໍ່ວ່າຈະເປັນອາວຸດ ການສົງຄາມບໍ ຢາເສບຕິດບໍ ເປັນຕົ້ນນະ, ຄັນມີປຶບ ອ້າຍມາກລາວຈະລະງັບທັນທີເລີຍ. ອັນທີສີ່ ຕ້ອງບໍ່ມີເນື້ອຫາທີ່ໃຊ້ຄວາມຮຸນແຮງ, ດູໝິ່ນ, ຄຳຫຍາບຄາຍ ເຫັນບໍ່? ຫຼືສ້າງຜົນກະທົບຕໍ່ສັງຄົມ. ໂຕໃດທີ່ຖືກຢູ່ໃນເງື່ອນໄຂໂຕນີ້ແລ້ວປຶບ ໃນທາງອ້າຍມາກ ຫຼືເຟສບຸກ ເຂົາເຈົ້າຈະຖືກລະງັບ ຫຼືອາດຈະປິດຊົ່ວຄາວໃຫ້ເຮົາ. ອັນທີຫ້າ ຕ້ອງບໍ່ແມ່ນສິນຄ້າໂຄສະນາລາຍຮັບເກີນຈິງ, ເອີ້ນວ່າໂຄສະນາແບບເກີນຂອບເຂດ ເກີນກຳນົດ ແລ້ວສິນຄ້າຂອງເຮົາບໍ່ໄດ້ຮັບຄຸນນະພາບ. ໂຕນີ້ຄັນວ່າອ້າຍມາກກວດສອບເຫັນ ລາວຈະຖືກລະງັບເຊັ່ນດຽວກັນເນາະ. ໂອເຄ ກໍຖືວ່າເປັນການແນະນຳ ກ່ອນເຮົາຊິຍິງແອັດໂຄສະນາ ເຮົາຕ້ອງມີຫຍັງແດ່ ຂໍ້ຫ້າມວ່າແນວໃດ. ຕໍ່ໄປຊິລົງເລິກອີກໃນວິດີໂອຕໍ່ໄປ. ຖ້າວ່າຄິດວ່າຖືກໃຈ ກົດໄລ ກົດແຊ ກົດຕິດຕາມ. ຕໍ່ໄປເຮົາຈະໄດ້ອັບວິດີໂອໄປເລື້ອຍໆ ຜ່ານຢູ່ໃນຊ່ອງຢູທູບ ຢູ່ໃນເພຈຂອງ MDOM Education Center ເນາະທຸກຄົນ. ມື້ນີ້ຂໍລາໄປກ່ອນ. ສະບາຍດີທຸກຄົນ.